ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງມິວຫາກິນແບບວິຖີລາວເນາະ. ມື້ນີ້ແມ່ນ້ອງມິວກໍຊິພາທຸກຄົນໄປຕິດແມງຈັກຈັ່ນທຸກຄົນ ໄປກັບພໍ່ນ້ອງມິວສອງຄົນ ນີ້ແຖວຮິມປ່າຫົວບ້ານເຂົາເຈົ້ານີ້ແຫຼະ. ມາເບິ່ງນຳກັນ ຊິໄດ້ນຳເຂົາຫຼືບໍ່. ຄັ້ງແລກກຳລັງໄປທຸກຄົນ ໝວກກໍບໍ່ມີຮອດຊິໃສ່ ໄປຖິ້ມ ຈັກໄປຖິ້ມຢູ່ໃສ. ໄມ້ຄັນຈາມເຈົ້າບໍ່ນີ້? ມີໄມ້ກໍບໍ່ມີໄມ້ມາຊິຕິດໄດ້ ສັ້ນໆໜຶ່ງ. ເບິ່ງຈັກຈັ່ນຫ້ອງໜຶ່ງ ຊິເຖິງມັນບໍ່ ລະຄືສູງບໍ່ສູງ. ນີ້ໄປຕິດແຖວໃນ ອັນນັ້ນກົກຕິວພຸ້ນແຫຼະ ຊຸມຕ່ຳໆ. ປ່າກໍບໍ່ໄດ້ໄປນຳເຂົາ ບັດນີ້ມາອອກລ່າແມງຈັກກະຈັ່ນ ນາຍພານຈັກກະຈັ່ນ. ແຄ່ພັດໄປກ່ອນ ຊ່ວງນີ້. ອີ່ຫຍັງລະອັນນີ້? ເຮັດງິ້ວເດ້ ງິ້ວຊິໃສ່ຕັງ. ອໍ ນີ້ບໍ່ ອັນໜຶ່ງນະບໍ່ນີ້ ນີ້ລາວແບບນີ້ບໍ່ນີ້ ຊິຕິດແມງຈັກກະຈັ່ນ. ໂອ້ ບໍ່ນ້ອຍໂພດບໍ່ເຮີ້ຍ ບໍ່ບັງຕັງເພິ່ນກໍໄດ້. ໂອ້ ຈະເອົາອີ່ຫຍັງລະບັກໃສ່ນີ້? ຢາງ ຢາງໝາກຢາງ. ແລ້ວກໍນົມໝາກຝຣັ່ງບໍ່? ໄປ ໄປ ເອົາໃສ່ ໃສ່ລະເຮີ້ຍ ເຂົ້າທາງໃດລະ? ຮ້ອງໂຍຍາໂຍຍາແລ້ວ ບໍ່ທັນໄດ້ເຫັນພໍ່ໂຕ. ນີ້ ແຖວນີ້ຄືຈັ່ງສຽງໂຍຍາໂຍຍາ. ໂອ້ຍ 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 ບໍ່ໄດ້ກິນ ບໍ່ໄດ້ກິນແນວນີ້ ຊ້າໂພດແລ້ວ. ເລັວ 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 ມາຕິດ ມາຕິດ ນີ້ນະ ນີ້ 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 ບ່ອນນີ້ນະ ນີ້ ນີ້ ແຍ່ງໆໆ ອ້າວ ບໍ່ໄດ້ຊ້ຳບາດນີ້ ຕາບໍ່ໄດ້ກິນລະແນວນີ້ ບໍ່ມີຕາກິນແລ້ວ. ຫັ້ນເດໂຕໜຶ່ງ ໂອ້ຍ ແລ້ວ ສາມສີ່ໂຕບໍ່ທັນໄດ້ຕິດພໍບາດ. ແນມເບິ່ງ ແນມໆ ໄດ້ຢູ່ໃສ. ແລ້ວ ໄປແລ້ວ. ຮຽບຮ້ອຍ ນີ້ ເພິ່ນວ່າຊິບໍ່ໄດ້ເພິ່ນ ນັກລ່າຫາກິນຢູ່ແລ້ວ ນີ້ ຊິໄປໃສ? ໂອ້ ແດດກະແດດທຸກຄົນເອີຍ ເບິ່ງແດ່ ສຽງຈັກຈັ່ນຮ້ອງຍາໆ ຕິດບໍ່ໄດ້ ແຕ່ແມງຈັກກະຈັ່ນສອງໂຕ. ພໍ່ນ້ອງມິວວ່າຈັກເລາະໄປທາງໃດແຫຼະ ສົງໄສເລາະຂຶ້ນຮອດຕີນພູແຫຼະ. ແມ່ນ້ອງມິວຊິເລາະຮ່ອງລົງລຸ່ມແລ້ວຊິກັບເມືອເຮືອນນະທຸກຄົນ. ບໍ່ໄຫວ ແດດແຮງ ເບິ່ງແດ່ ຈົນສິວເບິດຫູເບິດຕາໄດ໋. ມາແຕ່ເງີຍໜ້າເບິ່ງແມງຈັກກະຈັ່ນນີ້ແຫຼະ ຮ້ອງຢູ່ໄປຍົວຍາຍົວຍາ ຫາຕິດບໍ່ໄດ້ ລັກເອົາແທ້ໆ. ເບິ່ງແດ່ ສຽງໄປຍົວຍາຍົວຍາ ຮ້ອງປານຫູຊິແຕກນີ້. ຫາກຈະໄດ້ແລ້ວ ເວລາຊິຕິດຫັ້ນນະ ລັກແທ້ໆ ກໍມັນຢູ່ສູງ ພຸ້ນ ພຸ້ນນະ ຢູ່ເທິງຕົ້ນໂຕນັ້ນພຸ້ນ ເບິ່ງຍ່ຽວລົງມາຊະກັບປານນ້ຳຝົນ. ແຕ່ວ່າສູງເກີນນະ ແມ່ນ້ອງມິວບໍ່ສາມາດຂຶ້ນໄປໄດ້ ບໍ່ມີຄວາມສາມາດ ແລ້ວບໍ່ໄດ້ກິນແລ້ວແນວນີ້. ມັນຍ່ຽວລົງມານະທຸກຄົນ ປານສາຍຝົນລົງມາແລ້ວ ຕາສະອອນຄັກ. ຄັນແມ່ນຕົ້ນນ້ອຍໆນີ້ ແມ່ນ້ອງມິວຊິຂຶ້ນໄປຕິດເລີຍນະ ເພາະມັນຕົ້ນໃຫຍ່ແຮງ. ພໍ່ນ້ອງມິວກໍພຸ້ນ ເລາະຂຶ້ນຕີນພູພຸ້ນ ໄປຄົນລະທິດລະທາງ ເອີ້ນກໍບໍ່ໄດ້ຍິນ ສຽງຈັກຈັ່ນມັນຮ້ອງແຮງຫຼາຍ. ມີແຕ່ຊິເລາະລົງມາທາງລຸ່ມ ແລ້ວຊິເລາະເມືອເລີຍເດ້ ມີແຕ່ຜູ້ໃດຢາກກິນເຂົ້າແລ້ວນຳເມືອນຳຫຼັງ. ຕອນນີ້ນະ ແມ່ນ້ອງມິວໄດ້ມາຮອດເຮືອນເທິງຊານແລ້ວນະທຸກຄົນ. ປ້າພໍ່ນ້ອງມິວພຸ້ນ ເພິ່ນເລາະຂຶ້ນພຸ້ນແຫຼະ ຕີນພູພຸ້ນນະ. ແມ່ນ້ອງມິວແດດແຮງບໍ່ໄຫວ ຈັກກະຈັ່ນກໍໄດ້ຢູ່ຄືຫ້າຫົກໂຕທຸກຄົນນະ. ມາຮອດນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິປິດຄລິບນີ້ໄວ້ພຽງເທົ່ານີ້. ພົບກັນໃນວິດີໂອໃໝ່ທຸກຄົນ. ມື້ນີ້ບໍ່ໝານແລ້ວ ຫາກິນ ຊິມາແກງໜໍ່ໄມ້ຢູ່ເຮືອນທຸກຄົນ ແກງໜໍ່ໄມ້ຖົງມື້ນີ້ເນາະ. ເອົາ ຂອບຄຸນຫຼາຍໆທຸກຄົນທີ່ເຂົ້າມາຮັບຊົມ.